ອ້າວ ຮູ້ສຶກຈັ່ງໃດດອກ ສະຫາຍ? ສາຫັດ ສາຫັດ. ເອົາ ສູ້ໆ. ລ່າສຸດທັງສີ່ຄົນທີ່ລອດອອກມາຈາກຖ້ຳ ຂີ່ມໍໄຊ ຫຼືວ່າຂີ່ລົດຈັກຈາກລ່ອງແຈ້ງ ເຂົ້າສູ່ໂຕເທດສະບານແຂວງໄຊສົມບູນ. ກ່ອນໄປຍັງບໍ່ລືມທີ່ຈະໂທຂໍອະໂຫສິກຳ ຂໍໂທດນຳທ້າວພູຜາ ແລ້ວກໍອອກເດີນທາງ. ແຕ່ວ່າເຈີອຸປະສັກຫຼາຍຢ່າງ, ແຕ່ເຂົາກໍມຸ່ງໝັ້ນຕັ້ງໃຈ ເພື່ອຢາກຈະໄປໃຫ້ເຖິງພະພຸດ ພະທຳ ພະສົງມື້ອື່ນນີ້. ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນອີກແລ້ວ ກັບເລື່ອງລາວຂອງຄົນຕິດຖ້ຳ. ເຖິງແມ່ນວ່າເຂົາຈະລອດຊີວິດອອກມາ, ເລື່ອງລາວມັນໄດ້ຢຸດໄດ້ສະຕັອບລົງ ໂດຍທີ່ສອງຄົນນັ່ງຢູ່ຂ້າງໃນຖ້ຳ. ແຕ່ວ່າເລື່ອງລາວຖືກກ່າວຂານໄປ, ມີລະຄອນຫຼາຍບົດທີ່ກຳລັງຖືກແຊກຊ້ອນຂຶ້ນມາຕ່າງໆນານາ, ທ່ານຜູ້ຊົມ FC ແຟນຄລັບ. ລະຄອນໂຕໜຶ່ງກະເປັນທ້າວພູຜາກະໄປບວດ ແລ້ວກະສຶກອອກມາເປັນທີ່ລຽບຮ້ອຍແລ້ວ. ສຶກອອກມາກະໄດ້ມີຂ່າວດີເນາະ, ມີສິນຄ້ານູ້ນນີ້ນັ້ນ ມາຈັບມາຈອງໃຫ້ໄປຣີວິວ ໃຫ້ໄປຈັບຖ່າຍຮູບ ແລ້ວກະຈະໄດ້ເປີເຊັນ ແລ້ວກະມີຫຼາຍສິ່ງຫຼາຍຢ່າງທີ່ຄົນຈະເຂົ້າມາຊ່ວຍເຫຼືອທ້າວພູຜາ, ທ່ານຜູ້ຊົມ. ແລ້ວກະລ່າສຸດທັງສີ່ຄົນທີ່ສາບານກັນຢູ່ໃນຖ້ຳຕອນນັ້ນ ເພິ່ນກໍໄດ້ຕັດສິນໃຈເດີນຕາມຮອຍທ້າວພູຜາເນາະ, ເດີນຕາມຮອຍທ້າວພູຜາ ເພາະກ່ອນໜ້ານັ້ນນີ້ນະ ກວ່າຈະໄດ້ອອກມາ ເຂົາກໍໄດ້ສາບົງສາບານກັນລຽບຮ້ອຍແລ້ວວ່າ ຄັນຖ້າລອດອອກໄປໄດ້ ຈະເຮັດແນວນີ້ ແນວນີ້ ແນວນີ້, ບໍ່ວ່າຈະເປັນການລົ້ມງົວລົ້ມຄວາຍມາບູຊົມບູຊາ, ບໍ່ວ່າຈະເປັນການໄປບວດໄປຫຍັງຕ່າງໆ ກໍວ່າໄປ ຕອນທີ່ເຂົາເຈົ້າຢູ່ໃນຖ້ຳ. ຫຼັງຈາກອອກມາແລ້ວ ທຸກຄົນກໍເລີຍເຮັດຕາມຄຳໝັ້ນສັນຍາ. ຮູ້ບໍ່ວ່າທຸກຄົນ ມື້ນີ້ເຂົາເຈົ້າເດີນທາງອອກຈາກເມືອງລ່ອງແຈ້ງນະ ຈະໄປຮອດເທດສະບານແຂວງໄຊສົມບູນນີ້ ຮອດ 100 ກິໂລຢູ່ບໍ່ທຸກຄົນ? ໜ້າຈະຮອດ 100 ກິໂລຢູ່ໃດ໋ເນາະ. ເຈີອຸປະສັກຫຼາຍຢ່າງ, ເຖິງວ່າຈະມີມານເຂົ້າມາຂວາງກັ້ນ, ແຕ່ເຂົາເຈົ້າເຫຼົ່ານັ້ນກໍຝ່າຟັນຈະໄປຮອດວັດໃຫ້ມັນໄດ້ມື້ນີ້. ເຊິ່ງເຂົາເຈົ້າເດີນທາງໄປຍັງເຫຼືອອີກປະມານ 3-4 ກິໂລຈະຮອດເທດສະບານແຂວງໄຊສົມບູນ. ລົດຢາງຮົ່ວວ່າຊັ້ນ, ຢາງຮົ່ວນີ້ສອງສາມລອບແລ້ວວ່າຊັ້ນທຸກຄົນເອີຍ. ແຕ່ເຂົາເຈົ້າກໍມີຢາງສຳລອງ, ຮົ່ວແລ້ວກໍຕາບ, ຮົ່ວແລ້ວກໍປ່ຽນເນາະ. ຂ້ອຍກໍຫວັງວ່າຄ່ຳຄືນນີ້ເຂົາເຈົ້າຈະທະລຸໄປຮອດວັດທີ່ຕັ້ງໃຈ ແລະ ມື້ອື່ນເຊົ້ານີ້ກໍຈະໄດ້ທຳພິທີການບວດຢູ່ທີ່ນັ້ນ. ແຕ່ວ່າທ່ານຜູ້ຊົມຮູ້ບໍ່, ກ່ອນທີ່ເຂົາເຈົ້າຈະໄປບວດ, ເຂົາເຈົ້າກໍໂທຂໍອະໂຫສິກຳ, ຂໍໂທດຂໍໂພຍທັງພູຜາລຽບຮ້ອຍແລ້ວ, ເຫັນບໍ່? ມີຮູບນີ້ພ້ອມທ່ານຜູ້ຊົມ. ກ່ອນຈະໄປບວດກະໂທຫາພູຜາ ຮ່ວມອະນຸໂມທະນາບຸນນຳ ແລະ ຂໍອະໂຫສິກຳນຳລາວ, ພວກເຮົາຮັກແພງກັນດີ, ຢ່າເອົາອະດີດມາຕັດສິນ ວ່າຊັ້ນເດ. ໄດ້ແຄປຈໍນຳຄົນດັງເສີຍວ່າຊັ້ນເດ, FC ເດີພູຜາ. ປ້າ ສີ່ຄົນກາຍເປັນ FC ຂອງພູຜາເລີຍວ່າຊັ້ນເດ ທ່ານຜູ້ຊົມ FC ແຟນຄລັບ. ອັນນີ້ຄືເລື່ອງລາວດີໆທີ່ມັນກຳລັງຈະເກີດຂຶ້ນກັບສີ່ຄົນ. ສຳລັບພູຜານີ້ອອກມານີ້ສ່ຳໄດ້ຊີວິດໃໝ່, ປະລະສາສະໜາເກົ່າ, ຫັນໜ້າເຂົ້າສູ່ພະພຸດ ພະທຳ ພະສົງ, ເຂົ້າມາບວດຢູ່ທີ່ນະຄອນຫຼວງວຽງຈັນ. ກໍບໍ່ຄິດບໍ່ຝັນວ່າລາວຈະກ້າວຂາອອກຈາກສາສະໜາເກົ່າໄດ້ ແລະ ໃນທີ່ສຸດເປັນທີ່ປະຈັກຕາ, ສີ່ຄົນນັ້ນກໍເດີນຕາມຫຼັງຂອງພູຜາມາຕ້ອຍໆ ຕ້ອຍໆ ນັ້ນເອງ ທ່ານຜູ້ຊົມ FC ແຟນຄລັບເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ ເປັນຄລິບສັ້ນໆ ຈາກສີ່ຄົນ ໃນຊ່ວງຂະນະທີ່ເດີນທາງຈາກລ່ອງແຈ້ງສູ່ຕົວເມືອງແຂວງໄຊສົມບູນ ວ່າຈະເປັນແນວໃດນັ້ນ ໃຫ້ທຸກຄົນໄປຊົມພ້ອມໆກັນເລີຍ. ອ້າວ ຮູ້ສຶກຈັ່ງໃດດອກ ສະຫາຍ? ສາຫັດ ສາຫັດ. ເອົາ ສູ້ໆ ສູ້ໆ ເພື່ອໃຫ້ບັນລຸເຖິງເປົ້າໝາຍທາງທຳເນາະ. ເອົາ ສູ້ຕໍ່ໄປ, ໃກ້ຊິຮອດແລ້ວເນາະ ຕອນນີ້ເນາະ ຍັງປະມານອີກ 20 30 2 ຫຼັກ. ປະມານ 2 ຫຼັກ 2 ຫຼັກ 3 ຫຼັກນີ້ກໍຊິຮອດແລ້ວເນາະ. ເອົາ ທາງຈຳເປັນເນາະ. ພີ່ນ້ອງເດີ ບັນຍາກາດກໍດີເນາະ ບັນຍາກາດນີ້ເນາະ ວັງນ້ຳຂອກ ວັງນ້ຳຂຽວ ຕອນນີ້ເປັນວັງນ້ຳຂຸ່ນແລ້ວເດີພີ່ນ້ອງ. ນີ້ທ່ານໜຶ່ງ ໃກ້ຮອດເຖິງຈຸດໝາຍແລ້ວເນາະ ຕອນນີ້ເນາະ. ເຫັນບໍ່ທຸກຄົນ? ຫຼາຍຄົນເຫັນແລ້ວ ກໍບາງຄົນກໍອາດຈະຄິດວ່າການບວດມັນເປັນເລື່ອງປົກກະຕິ ມັນບໍ່ໄດ້ເປັນເລື່ອງທີ່ວິເສດວິໂສອີ່ຫຍັງດອກວ່າຊັ້ນເດ. ແຕ່ຄວາມຈິງ ສຳລັບຄົນທີ່ຕິດຢູ່ໃນຖ້ຳເປັນເວລາ 11 ວັນເນາະ 11 ວັນນີ້ນະ ທ່ານຜູ້ຊົມ ການທີ່ເຂົາໄດ້ມີຊີວິດລອດອອກມາ ເກືອບຈະບໍ່ມີຊີວິດລອດອອກມາເລີຍໃດ໋. ການທີ່ເຂົາເຈົ້າມີລົມຫາຍໃຈອີກຄັ້ງໜຶ່ງ ໄດ້ເຫັນໜ້າຄອບໜ້າຄົວ ໄດ້ເຫັນໜ້າພໍ່ໜ້າແມ່ ຄືມັນເໝືອນກັບຕຸຍແລ້ວເກີດໃໝ່ນະທ່ານຜູ້ຊົມ. ປັດຈຸບັນນີ້ຄັນຜູ້ໃດເວົ້າຫຍັງ ຜູ້ໃດແນະນຳຫຍັງ ເຂົາເຈົ້າກໍຊິເຮັດຕາມໝົດ ເພາະວ່າເຂົາເຈົ້າລອດອອກມາແລ້ວ. ເຂົາເຈົ້າລອດອອກມາແລ້ວ ເຂົາເຈົ້າຈະເຮັດໝົດທຸກຢ່າງ ເຮັດດີເພື່ອສັງຄົມ. ຍັງໂຊກດີ ເກືອບຈະເປັນແບບສອງຄົນນັ້ນ. ຟັງເຂົາເຈົ້າໄລຟ໌ສົດມື້ວານນີ້ກໍ ໂອ້ຍ ທ່ານຜູ້ຊົມ FC ແຟນຄລັບເອີຍ ມີຫຼາຍສິ່ງຫຼາຍຢ່າງເນາະ. ເຂົາເຈົ້ານະຍິ້ມແທ້ຍິ້ມວ່າ ຍິ້ມເປິຍິ້ມເປີ້ຍ ດີອົກດີໃຈ ບໍ່ຄິດບໍ່ຝັນວ່າຕົນເອງຊິມີຊີວິດລອດອອກມາ ເພາະວ່າມັນມືດແປດດ້ານ 3 ວັນ 4 ວັນຫາທາງອອກບໍ່ໄດ້. ມັນເໝືອນກັບປາຕິຫານ. ຫຼັງຈາກທີ່ເຂົາອອກມາ ເຂົາຈຶ່ງຕະໜັກຢູ່ໃນໃຈແລ້ວ ຕໍ່ນີ້ໄປຈະທຳຄວາມດີໃຫ້ແກ່ສັງຄົມ. ຕໍ່ນີ້ໄປກໍຄືຈະພະຍາຍາມເຮັດທຸກສິ່ງທຸກຢ່າງ ເຮັດເພື່ອສັງຄົມ. ທີ່ຜ່ານມາເຮັດເພື່ອຕົນເອງ ດັນດົ້ນເຂົ້າໄປຫາແຮ່ທອງຄຳ ຄວາມລະໂມບໂລບມາກໂລພາ ວ່າຊັ້ນເດ. ຕໍ່ນີ້ໄປໜ້າ ຂໍປະຕິບັດດີປະຕິບັດຊອບ ຂໍແລ່ນເຂົ້າເພິ່ງທາງທຳ ເພິ່ງທາງທຳ. ຫຼາຍຄົນກໍຍັງເຊື່ອແບບນີ້ເດ້ທຸກຄົນ ຜູ້ເຖົ້າຜູ້ແກ່ຢູ່ໃນບ້ານຂອງເຂົາ. ອອກມາແລ້ວ ແມ້ກະທັ່ງໜ້າຖ້ຳກໍບໍ່ຢາກໃຫ້ເຂົາໄປລໍ ຢ້ານຜີຫັ້ນຊິເອົາເຂົາໄປຕື່ມວ່າຊັ້ນເດ. ພວກເຈົ້າອຸດສ່າອອກມາແລ້ວ ຢາກໃຫ້ຫ່າງໄກຈາກຖ້ຳໂຕນັ້ນ ບໍ່ຢາກໃຫ້ໄປ. ວິນຍານຂອງພວກເຈົ້າຍັງບໍ່ທັນແຂງແຮງວ່າຊັ້ນເດ. ກໍເລີຍວ່າບໍ່ຢາກໃຫ້ເຂົາໄປມໍ່ຖ້ຳ. ນີ້ອາດຈະເປັນສາເຫດທີ່ຄອບຄົວຍິນຍອມໃຫ້ເຂົາເຈົ້າໄປບວດ ບວດເພື່ອໃຫ້ພະພຸດ ພະທຳ ພະສົງເນາະ ປົກປັກຮັກສາຈິດວິນຍານຂອງເຂົານັ້ນເອງ ຕາມທີ່ຂ້ອຍຄິດວ່າແນວນັ້ນນະ ທ່ານຜູ້ຊົມ FC ແຟນຄລັບເນາະ. ເອົ້າ ສຳລັບຄລິບນີ້ກະເອົາມາຝາກເອົາມາຕ້ອນກັນພຽງສ່ຳນີ້. ການເຄື່ອນໄຫວຂອງຊາວບ້ານລ່ອງແຈ້ງ ສີ່ຄົນທີ່ຕິດຖ້ຳ ຕັດສິນໃຈໜຽວແໜ້ນເດີນທາງເຂົ້າແລ້ວ. ມື້ອື່ນນີ້ກໍຈະເປັນພິທີອຸປະສົມບົດແລ້ວ ທ່ານຜູ້ຊົມ FC ແຟນຄລັບ. ມາເບິ່ງດູວ່າທິດມືດຊິໄປຮ່ວມເພິ່ນບໍ່ ຫຼືວ່າຊິຢູ່ທາງວຽງຈັນນີ້ກ່ອນ ກໍໃຫ້ຕິດຕາມຢ່າງໃກ້ຊິດມື້ອື່ນນີ້ກໍແລ້ວກັນ. ສຳລັບຄລິບນີ້ກໍຂໍລາທ່ານຜູ້ຊົມໄປພຽງສ່ຳນີ້. ຂໍກ່າວຄຳວ່າສະບາຍດີ.